ພິມສະໄໝແຕ່ກີ້ພີ່ນ້ອງ ແຕ່ວ່າເປັນພິມເປັນຕົວລາວເດ້ພີ່ນ້ອງເດ້ ເຫັນບໍ່? ນີ້ຂອງຝາກຂອງຕ້ອນນະພີ່ນ້ອງເນາະ ນີ້ໂສມ ແລ້ວກະເຫຼົ້າບອງໂສມ ເຫຼົ້າບອງໂສມແມ່ໜູທ່າແຕງ ພີ່ນ້ອງເອີຍເນາະ ສາມາດຕິດຕໍ່ຂອງເພິ່ນໄດ້ ເປັນ ເຫັນບໍ່? ເຂົ້າແຕ່ກີ້ ອັນນີ້ ນີ້ແຫຼະ ຂອງແທ້ ເບົາໂກເອງເດີພີ່ນ້ອງເດີ ນີ້ໆໆ ເບົາໂກເອງ ປີ 2022 ຢູ່ທີ່ປາກຊ່ອງນະພີ່ນ້ອງ ນີ້ໆໆ ເບົາໂກເອງນີ້ ໄປເປີດບຸດທີ່ປາກເຊພີ່ນ້ອງ ນີ້ເບົາໂກຄັ້ງແລກເລີຍເດ້ນີ້ ໄປເປີດບຸດຢູ່ທີ່ນະຄອນປາກເຊພີ່ນ້ອງເນາະ. ເປັນໝວກຊົນເຜົ່າມົ້ງເນາະພີ່ນ້ອງເນາະ ເຂົາເຈົ້າໃສ່ແບບນີ້ ເປັນເອກະລັກອີກຕື່ມພີ່ນ້ອງເນາະ ເປັນໝວກຂອງຊົນເຜົ່າມົ້ງ. ນີ້ ນີ້ ດ້ານໜ້າ ດ້ານຫຼັງ ຫອມ ຫອມ ຫອມໂຈດໆເລີຍ ກຽມບົດໃສ່ນີ້ເນາະພີ່ນ້ອງເນາະ ບົດກໍໄດ້ ຫາຍໃສ່ອັນນີ້ເລີຍ 250 ກຣາມ. ນີ້ເປັນກາແຟທີ່ເປັນເມັດເນາະພີ່ນ້ອງເນາະ ເປັນເມັດ ກໍຊິລີດຖົງໄວ້ຈັ່ງຊີ້ເລີຍພີ່ນ້ອງເນາະ. ຕຽມໄປແຖວໆ ຫຼັງຈາກນີ້ຈຶ່ງນຳເອົາໄປຂາຍນະພີ່ນ້ອງເນາະ. ປາໂທ້ ພີ່ນ້ອງເອີຍເນາະ ເປີດພາບມາມື້ນີ້ກະຍັງມາຢູ່ທີ່ຮ້ານກາແຟສົດທ່າແຕງນະພີ່ນ້ອງເນາະ ຫຼືວ່າຮ້ານແມ່ໜູນັ້ນເອງພີ່ນ້ອງເອີຍເນາະ. ພີ່ ຮ້ານເພິ່ນຢູ່ທ່າແຕງເດີພີ່ນ້ອງເດີ. ນີ້ເປັນປ້າຍເກົ່ານະພີ່ນ້ອງເນາະ ແຕ່ຄາວເບົາໂກເຄີຍຢູ່ນີ້ພຸ້ນແຫຼະພີ່ນ້ອງເອີຍເນາະ. ເພາະວ່າຢູ່ນຳເພິ່ນກະ 10 ກວ່າປີພີ່ນ້ອງເອີຍເນາະ. ຢູ່ທີ່ຮ້ານແມ່ໜູເພິ່ນພີ່ນ້ອງເນາະ ແຕ່ວ່າເພິ່ນເປີດຮ້ານນີ້ນະພີ່ນ້ອງນະ ແຕ່ປີ 2014 ພີ່ນ້ອງເອີຍເນາະ. ເພິ່ນເປີດຮ້ານເພິ່ນພີ່ນ້ອງເອີຍນະ ຢູ່ທີ່ທ່າແຕງ ມາຮອດປັດຈຸບັນພີ່ນ້ອງເອີຍເນາະ. ເບົາໂກໄດ້ຍ້າຍຈາກເຮືອນເພິ່ນໄປຢູ່ບ້ານຂອງເບົາໂກແຕ່ປີ 2024 ພີ່ນ້ອງເອີຍເນາະ. ນີ້ກໍ 25 ແລ້ວ 26 ແລ້ວພີ່ນ້ອງເອີຍເນາະ. ກໍ 2 ປີປາຍແລ້ວທີ່ຢູ່ບ້ານຂອງຕົນເອງເນາະພີ່ນ້ອງເນາະ. ມື້ນີ້ກໍເພິ່ນກໍໃຫ້ເບົາໂກມາຣີວິວ ແລ້ວກໍຊິຣີວິວສິນຄ້າ ແລ້ວກໍຮ້ານກາແຟຂອງເພິ່ນເນາະພີ່ນ້ອງເນາະ. ເພິ່ນກໍຂາຍປະຈຳພີ່ນ້ອງເອີຍເນາະ. ບໍ່ວ່າຊິຢູ່ທາງໃກ້ທາງໄກເນາະພີ່ນ້ອງເນາະ ກໍເຊີນມາອຸດໜູນຮ້ານເພິ່ນໄດ້ພີ່ນ້ອງເອີຍເນາະ ຢູ່ທີ່ເມືອງທ່າແຕງ ແຂວງເຊກອງພີ່ນ້ອງເອີຍເນາະ. ແລ້ວກະເສັ້ນທາງເລກທີ 16 D ເນາະພີ່ນ້ອງເນາະ. ນີ້ ຕົງໄປນີ້ແມ່ນຕົວເມືອງແລ້ວພີ່ນ້ອງເອີຍເນາະ. ນີ້ ເພາະວ່າຕອນນີ້ກະຮອດ ງ່າຍໆຄືຮອດຕົວເມືອງແລ້ວພີ່ນ້ອງເອີຍ. ເສັ້ນທາງນີ້ໄປປາກເຊ ຫຼືວ່າທາງບ້ານເບົາໂກເນາະພີ່ນ້ອງເນາະ. ລົງໄປນີ້ແມ່ນວ່າລົງໄປທາງຕົວເມືອງ ແລ້ວກະເຂົ້າໄປເຊກອງພີ່ນ້ອງເອີຍເນາະ. ກ່ອນອື່ນໝົດກະກາບສະບາຍດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງເບົາໂກຊົນນະບົດ ສປປ ລາວ ພີ່ນ້ອງເອີຍເນາະ. ມາມື້ນີ້ກະຊິຣີວິວຮ້ານຄ້າໃຫ້ທັງພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງໄດ້ຊົມອີກຄັ້ງເນາະພີ່ນ້ອງເນາະ. ມີຫຍັງແດ່ທີ່ເພິ່ນຂາຍເນາະພີ່ນ້ອງເນາະ ກະຊິຣີວິວ. ຜູ້ໃດສົນໃຈເນາະພີ່ນ້ອງເນາະ ຮ້ານກາເຟສົດ ຫຼືວ່າກາເຟຂົ້ວແລ້ວ ກະສາມາດຕິດຕໍ່ໄດ້ເນາະພີ່ນ້ອງເນາະ. ທາງເບີເບົາໂກ ຫຼືວ່າທາງແຊັດຫາເບົາໂກໄດ້ພີ່ນ້ອງເນາະ. ດຽວຊິຝາກໃຫ້ເນາະພີ່ນ້ອງເນາະ. ຝາກໃຫ້ກະຝາກທາງໄປສະນີນີ້ແຫຼະພີ່ນ້ອງເນາະ ໄປສະນີທາງເມືອງທ່າແຕງເຮົານີ້ພີ່ນ້ອງເນາະ. ສາມາດຝາກໄດ້ທຸກເມືອງ ຫຼືວ່າທຸກແຂວງ ຫຼືວ່າຕ່າງປະເທດກະຝາກໄດ້ຄືກັນພີ່ນ້ອງເນາະ. ວິຫານເພິ່ນ ທາງໃນກະຄືເຫັນທີ່ເບົາໂກເຂົ້າໄປໃນມື້ນັ້ນນັ້ນແຫຼະພີ່ນ້ອງເອີຍເນາະ. ໂທ້ ກວ້າງຂວາງດີ ສຽງກະຢາກກ້ອງແດ່ຈັກໜ້ອຍໜຶ່ງພີ່ນ້ອງເອີຍເນາະ. ນີ້ ເພິ່ນຍັງອະນຸລັກຂອງເກົ່າຢູ່ເດີພີ່ນ້ອງເດີ ຂອງເກົ່າແຕ່ກີ້ພີ້ ແປ້ນພິມ ສະໄໝແຕ່ກີ້ພີ່ນ້ອງ ແຕ່ວ່າເປັນພິມເປັນຕົວລາວເດ້ພີ່ນ້ອງເດ້ ເຫັນບໍ່? ນີ້ ຕົວເນາະ ເຫັນບໍ່? ນີ້ ແລ້ວກະໂທລະທັດສະໄໝເກົ່າແຕ່ກີ້ພຸ້ນແຫຼະພີ່ນ້ອງເອີຍເນາະ. ພີ້ ມີເຄື່ອງເກົ່າຫຼາຍ. ອັນນີ້ກໍເປັນສະໜາມກອບ ສະໜາມກອບໃນເມືອງທ່າແຕງນະພີ່ນ້ອງເນາະ. ນີ້ ສະໜາມກອບສາຍພູຈວມພຸ້ນນະ ນີ້ ແຕ່ເບື້ອງຫຼັງເບື້ອງນັ້ນພຸ້ນພີ່ນ້ອງ ພູເບື້ອງນັ້ນພຸ້ນ ສະໜາມກອບ ແຕ່ປີ 2024 ບໍ່ ເຂົາເຈົ້າເປີດໃໝ່. ພີ້ ອ່ານເພິ່ນ ພີ່ນ້ອງເອີຍເນາະ. ໂອ້ໂທ້ ກໍມີຫຼາກຫຼາຍແນວພີ່ນ້ອງ ທີ່ເພິ່ນຂາຍ ເປັນຂອງຝາກຂອງຕ້ອນນະພີ່ນ້ອງເນາະ. ນີ້ ໂສມ ແລ້ວກະແບບວ່າເຄື່ອງດື່ມພີ່ນ້ອງເອີຍເນາະ. ນີ້ ແຕ່ວ່າມັນເຄື່ອງດື່ມຫຍັງດອກ ເຫຼົ້າບອງໂສມ ເຫຼົ້າບອງໂສມແມ່ໜູທ່າແຕງ ພີ່ນ້ອງເອີຍເນາະ. ສາມາດຕິດຕໍ່ຂອງເພິ່ນໄດ້ ເປັນໂສມ 100 ປີ ພີ່ນ້ອງເອີຍເນາະ. ນີ້ ເປັນກ່ອງແນວນີ້ເລີຍນີ້ ນີ້ບໍ່ໄດ້ໃສ່ກ່ອງ ຫຼາກຫຼາຍພີ່ນ້ອງເອີຍເນາະ. ນີ້ ແລ້ວກະມີກະຕ່າຂອງຂວັນແດ່ ພີ້ ຫຼາຍພີ່ນ້ອງເອີຍເນາະ. ແລ້ວກະກາແຟ ເປັນຖົງ ເປັນຖົງນ້ອຍ ຖົງນ້ອຍ 550,000 ກີບ ທາງໄທໜ້າຈະປະມານຢູ່ 170 180 ບາດນີ້ແຫຼະ ປະມານນັ້ນພີ່ນ້ອງເນາະ. ນີ້ ໂຕນີ້ຍັງບໍ່ທັນໄດ້ຂົ້ວເດີພີ່ນ້ອງເດີ ປະມານ 250 ກຣາມເນາະພີ່ນ້ອງເນາະ. ນີ້ ໂຕຖົງນ້ອຍພີ່ນ້ອງເນາະ ທີ່ ແຕ່ວ່າເພິ່ນຂົ້ວແລ້ວ ແຕ່ຍັງບໍ່ທັນໄດ້ບົດ. ນີ້ ເອົາເບິ່ງໂຕນີ້ ໂຕນີ້ກໍຄືກັນ ນີ້ຄືກັນພີ່ນ້ອງເນາະ. ມັນຈະຕ່າງໝ່ອງກາເຟ ນີ້ເປັນຂົ້ວກາງ ຄືລະດັບກາງເບິດພີ່ນ້ອງ. ນີ້ກໍລະດັບກາງຄືກັນ. ນີ້ເປັນຊາ ຊາຫຍັງພາສາອັງກິດນີ້ ນີ້ແມ່ນຊາເບິດ. ນີ້ກໍຊາຄືກັນນີ້ ຊາກິນກັບກາແຟພີ່ນ້ອງ ກາແຟຮ້ອນໆ ຊາຮ້ອນໆ ແจ๋ວ. ແລ້ວກໍມີ ຍັງມີກະຕ່າຂອງຂວັນເດີພີ່ນ້ອງເດີ. ນີ້ເຫັນບໍ່ ກະຕ່າຂອງຂວັນກະມີສະເພາະໃນຮ້ານເພິ່ນເລີຍແຫຼະພີ່ນ້ອງ. ຢ່າງເຊັ່ນກະໃນກະຕ່ານີ້ກະມີໂສມ ແລ້ວກະເຫຼົ້າບອງໂສມ ແລ້ວກະກາແຟ ເປັນທີ່ລະນຶກເນາະພີ່ນ້ອງເນາະ. ນີ້ກະຊາເມນູແດ່ ທີ່ຮ້ານເພິ່ນພີ່ນ້ອງເອີຍເນາະ. ນີ້ ຢ່າງເຊັ່ນກະຄືຈັ່ງຊີ້ເນາະພີ່ນ້ອງເນາະ ຂວດທີ່ວ່າຊົງກາແຟດິບນັ້ນນະ ອຸ້ຍ ຕົກ ຊົງກາແຟດິບ ທີ່ເຮັດຢູ່ທີ່ບ້ານບ່າວນົງນັ້ນພີ່ນ້ອງນະ ມື້ທີ່ຢູ່ເຮືອນກຳລູກບ່າວນົງມື້ນັ້ນນະພີ່ນ້ອງເນາະ. ນີ້ເຈ້ຍຮອງ ກໍຄືເອົາເຈ້ຍໂຕນີ້ມາໃສ່ນີ້ເນາະພີ່ນ້ອງເນາະ ໃສ່ນີ້ ແລ້ວກໍກາເຟໃສ່ ນ້ຳຫົດຢອດລົງໄປເລີຍພີ່ນ້ອງເອີຍເນາະ ແລ້ວກໍຕົງໃສ່ຈອກໃສ່ຫຍັງນີ້ແຫຼະ. ພີ້ກະຕ່າຂອງຂວັນພຸ້ນພີ່ນ້ອງເນາະ. ພີ້ ຕົວນີ້ເທົ່າໃດນີ້ ບໍ່ເຫັນລາຄາ ປະມານ 60,000 ນີ້ມັ້ງ ປະມານນັ້ນແຫຼະມັ້ງ. ພີ້ ກາແຟ ເປົາໂທ້ ຮ້ານກາແຟເພິ່ນພີ່ນ້ອງເອີຍເນາະ. ທາງນີ້ກະເພາະວ່າຂາຍດີແດ່ພີ່ນ້ອງນະ ຂາຍດີແດ່ ກໍເລີຍມັນເບິດ ຍັງເຫຼືອຖົງດຽວ ຖົງໃຫຍ່ພີ່ນ້ອງເນາະ 500 ກຣາມນີ້ ນີ້ເຫັນບໍ່ 500 ເຄິ່ງໂລ 250,000 ຖ້າຝາກຕ່າງແຂວງ ສະເພາະຢູ່ໃນຮ້ານເດ້ 250,000 ຖ້າວ່າສົ່ງກະຈະລາຄາຕ່າງເນາະພີ່ນ້ອງເນາະ ຖ້າວ່າສົ່ງອອກກະລາຄາຕ່າງອີກ. ນີ້ ເບື້ອງຫຼັງນີ້ ໝ່ອງທີ່ວ່າເຮັດຊົງກາແຟ ຫຼືວ່າໝ່ອງຂາຍເນາະພີ່ນ້ອງເນາະ ກໍປະມານນັ້ນ. ອ້ອມໆໃຫ້ເບິ່ງພີ່ນ້ອງເນາະ. ໄປໃສ? ຮະ? ນີ້ ຢູ່ນີ້ ເບື້ອງນີ້ກໍແມ່ນໝ່ອງກິນດື່ມເນາະພີ່ນ້ອງເນາະ ຫຼືວ່າຮ້ານອາຫານພີ່ນ້ອງ ບ່ອນນີ້. ມາເບິ່ງທາງໃນ ນີ້ເບື້ອງຫຼັງ ຫຼັງບ້ານ ຫຼືວ່າໝ່ອງເຮືອນຄົວ ໝ່ອງຊົງກາແຟນະພີ່ນ້ອງເນາະ ໝ່ອງນີ້ ຢູ່ບ່ອນນີ້. ນີ້ກໍຄືຈັກເກົ່າເພິ່ນນີ້ແຫຼະພີ່ນ້ອງເນາະ ຄາວແຕ່ກີ້ກໍໂຕນີ້ ແລ້ວກໍໂຕນີ້ ເພິ່ນຍັງໃຊ້ແດ່ ແລ້ວກໍຍັງຈັກໃໝ່ເພິ່ນ. ໝ່ອງນີ້ກໍຄືໝ່ອງທີ່ວ່າ ເຂົາເຈົ້າເອີ້ນວ່າໝ່ອງຫຼັງບ້ານ ໝ່ອງຜະລິດ ຫຼືວ່າໝ່ອງຊົງ ໝ່ອງ ຮ່າຍກາແຟພີ່ນ້ອງ ອັນນີ້ນີ້. ໂອ້ ເຫັນບໍ່ ຄາວແຕ່ກີ້ ອັນນີ້ ນີ້ແຫຼະ ຂອງແທ້ ບ່າວໂກເອງເດີພີ່ນ້ອງເດີ. ນີ້ໆໆ ບ່າວໂກເອງ ປີ 2022 ຢູ່ທີ່ປາກຊ່ອງນະພີ່ນ້ອງ. ນີ້ໆໆ ບ່າວໂກເອງນີ້ ແລ້ວກະນີ້ປີແລກທີ່ເພິ່ນໄປ ກໍມາແບບວ່າໄປເປີດບູດ ໄປເປີດບູດທີ່ປາກເຊພີ່ນ້ອງ. ນີ້ບ່າວໂກຄັ້ງແລກເລີຍເດ້ນີ້ ໄປເປີດບູດຢູ່ທີ່ນະຄອນປາກເຊພີ່ນ້ອງເນາະ. ນີ້ອອກບູດ ແຕ່ລະຄັ້ງກໍຈະຖ່າຍຮູບຈັ່ງຊີ້ເລີຍພີ່ນ້ອງເນາະ. ອອກບູດຢູ່ໃສກໍຊິຖ່າຍຮູບແບບນີ້ເນາະພີ່ນ້ອງເນາະ. ອັນນີ້ຢູ່ຕ່າງປະເທດພີ່ນ້ອງ ເພິ່ນອອກບູດຢູ່ປະເທດຫວຽດນາມ ຈັກຫວຽດນາມປະມານນັ້ນແຫຼະພີ່ນ້ອງ ເຮົາກໍບໍ່ຈື່ແນ່ເນາະ. ນີ້ກໍໜ້າຈະແມ່ນຢູ່ທ່າແຕງເຮົານີ້ແຫຼະພີ່ນ້ອງເນາະ. ຄາວແຕ່ກີ້ພີ່ນ້ອງເອີຍ ປ້າເຮົານີ້ ຄາວແຕ່ກີ້ທີ່ວ່າເພິ່ນເປີດຮ້ານກາແຟໃໝ່ໆເນາະພີ່ນ້ອງເນາະ. ແລ້ວກະຂັ້ນຕອນການຜະລິດ ຫຼືວ່າການລ້າງໃຫ້ສະອາດກາແຟພີ່ນ້ອງນະ ມີຫຼາຍຂັ້ນຕອນເນາະພີ່ນ້ອງເນາະ. ນີ້ກໍຄືການອິ້ວ ການອິ້ວ ນີ້ກໍປີແລກເລີຍນະພີ່ນ້ອງ. ອັນນີ້ນີ້ ອິ້ວກາເຟນີ້ ນີ້ກາເຟໝາກເຫຼືອງທີ່ວ່າລາຄາແພງ ແພງເນາະພີ່ນ້ອງເນາະ. ນີ້ເອົາເພິ່ນໄປເກັບ ແຕ່ວ່າຢູ່ຫຼັງບ້ານເພິ່ນນີ້ເນາະພີ່ນ້ອງເນາະ ຢູ່ຫຼັງບ້ານຢູ່ເຮືອນນີ້ເພິ່ນກະປູກຄືກັນພີ່ນ້ອງເອີຍເນາະ ເພິ່ນປູກກາແຟ. ນີ້ຄືຊາວສວນກາແຟເນາະພີ່ນ້ອງເນາະ ຫຼືວ່າຊາວສວນທີ່ເຮັດກາແຟ. ແລ້ວກະບ່ອນນີ້ເປັນໂຮງຕາກກາແຟ ເພາະວ່າເກັບໝາກແດງໄວ້ ໝາກແດງ ແລ້ວກໍມາຕາກແບບນີ້ເລີຍພີ່ນ້ອງເອີຍ. ເພິ່ນຊິເຮັດກາແຟພິເສດເນາະພີ່ນ້ອງນະ ແບບນີ້ ກາແຟພິເສດ. ກໍມີຊາວຕ່າງຊາດ ຫຼືວ່ານັກທ່ອງທ່ຽວເພິ່ນ ເຂົາເຈົ້າມາເບິ່ງການຜະລິດກາແຟຂອງຮ້ານເມນູນຳພີ່ນ້ອງເນາະ. ນີ້ແຫຼະກາແຟທີ່ເພິ່ນເລືອກໄວ້ ແລ້ວກໍເລືອກໄວ້ຈັ່ງຊີ້ ແລ້ວກໍມາຕາກຈັ່ງຊີ້ເນາະພີ່ນ້ອງເນາະ. ແລ້ວກໍໄປປຸງ ເອີຍ ກໍຫຼາກຫຼາຍເດ້ພີ່ນ້ອງເດ້. ຮະ? ໂອ້ຍ ເວົ້າບໍ່ເປັນໃນພາສາຝຣັ່ງນະ. ນີ້ແຂກເຂົາເຈົ້າມາຊີມກາແຟແບບວ່າເຮັດສົດໆເລີຍ. ນີ້ໝ່ອງນີ້ ຊາວຕ່າງຊາດເພິ່ນມາທ່ອງທ່ຽວ ແລ້ວກໍມາເບິ່ງ ແລ້ວກໍມາຊີມກາແຟສົດທີ່ເພິ່ນເຮັດໄວ້ເນາະພີ່ນ້ອງເນາະ. ນີ້ກໍຄືບູດທີ່ວ່າເປີດຢູ່ປາກຊ່ອງພີ່ນ້ອງ ທີ່ບ່າວໂກໄປນີ້ແຫຼະ ດຽວກັນກັບຕົວນີ້ພີ່ນ້ອງເນາະ. ເປີດຢູ່ທີ່ປາກຊ່ອງນັ້ນໃນປີ 2022 ທີ່ບ່າວໂກໄປຢູ່ທີ່ປາກຊ່ອງ ເພິ່ນເປີດ 3 ວັນເນາະ ທີ່ໄດ້ຈື່ໄວ້ນີ້ 3 ວັນນີ້ ແມ່ນເບິດແຫຼະ. ກະມີຫຼາກຫຼາຍທີ່ທ່ານຜູ້ນຳເພິ່ນມາຊີມກາແຟພີ່ນ້ອງເນາະ ແລ້ວກະສະມາຄົມກາແຟລາວເພິ່ນກະມາຄືກັນເນາະພີ່ນ້ອງເນາະ. ເພາະວ່າເພິ່ນເປັນຜູ້ຈັດສະມາຄົມກາແຟລາວເພິ່ນພີ່ນ້ອງເນາະ ແຕ່ວ່າເພິ່ນສ້າງຕັ້ງໃນປີ 2018 14 18 ນີ້ ກີ້ບ່າວໂກວ່າຜິດ ວ່າປີ 2014 ທີ່ຈິງລະມັນປີ 2018 ພີ່ນ້ອງເອີຍ. ນີ້ໆ ເພາະກະບໍ່ຈື່ແດ່ພີ່ນ້ອງເອີຍເນາະ ກະມີຫຼາກຫຼາຍພີ່ນ້ອງເອີຍເນາະ. ນີ້ໆ ແລ້ວກະອະໄລເນຍ ນີ້ຂອງແທ້ເລີຍ ເປັນອີ່ຫຍັງ ຂອງມົ້ງເຮົາ ຂອງມົ້ງ ໝວກມົ້ງ ຈະເອ ນີ້ເປັນໝວກຊົນເຜົ່າມົ້ງເນາະພີ່ນ້ອງເນາະ ເຂົາເຈົ້າໃສ່ແບບນີ້ ເປັນເອກະລັກອີກຕື່ມພີ່ນ້ອງເນາະ. ເປັນໝວກຂອງຊົນເຜົ່າມົ້ງ ນີ້ ອຶບປະ ກໍມີຫຼາກຫຼາຍພີ່ນ້ອງນະ. ປາໂທ້ ດຽວຊິຕິດຖົງ ຊິຕິດສະຕິກເກີກ່ອນພີ່ນ້ອງນະ ເພາະວ່າເພິ່ນມາມື້ນີ້ກະມາກິນກາແຟຂອງເພິ່ນແດ່ພີ່ນ້ອງເນາະ ແລ້ວກະເພິ່ນກະໃສ່ເຮົາເລີຍ ກໍເອີ້ນວ່າໃສ່ເລີຍພີ່ນ້ອງ ເພາະວ່າຄອບຄົວດຽວເນາະ ກະຊິຊ່ອຍເພິ່ນນຳນັ້ນພີ່ນ້ອງ ຄືຕິດສະຕິກເກີນີ້ພີ່ນ້ອງເນາະ ໃສ່ຖົງນ້ອຍພີ່ນ້ອງນະ ແລ້ວຕິດສະຕິກເກີ ແລ້ວກໍຈຶ່ງມາຫາຍກາແຟຢູ່ກະສອບນັ້ນ ແລ້ວກໍບົດ ມີຈັກບົດເພິ່ນນີ້ ນີ້ຈັກບົດ ນີ້ຄືຈັກບົດເນາະພີ່ນ້ອງເນາະ ຈັກບົດ ອັນນີ້ກາແຟ ແລ້ວກໍບົດ ຫາຍໃສ່ຖົງ ແລ້ວບົດກໍມາລີດຖົງ ຫຼັງຈາກລີດຖົງກໍຈຶ່ງໄປຈຳນຳຂາຍເນາະພີ່ນ້ອງເນາະ. ດຽວເຮົາມາເບິ່ງຕອນທີ່ບ່າວໂກ້ຕິດເລີຍເນາະພີ່ນ້ອງເນາະ. ຂັ້ນຕອນບໍ່ໄດ້ກໍໄປເບິ່ງໄປຊົມນຳກັນເດີພີ່ນ້ອງເດີ. ມາພີ່ນ້ອງເນາະ ຖືວ່າໂຕນີ້ເປັນທີ່ວ່າຕິດແລ້ວ ກໍຊິແມ່ນແຄ່ນີ້ເລີຍພີ່ນ້ອງເອີຍ. ຫຼັງຈາກຕິດແລ້ວກໍແມ່ນວ່າບົດກາເຟ ຫຼືວ່າຫາຍກາເຟພີ່ນ້ອງນະ. ແຕ່ວ່າຊິຕິດກໍເປັນຕິດສອງເບື້ອງເດີພີ່ນ້ອງເດີ ຕິດສອງເບື້ອງ ເບື້ອງໜ້າກັບເບື້ອງຫຼັງ. ເຫັນບໍ່? ຕິດແລ້ວຈັ່ງຊີ້ ນີ້ເບື້ອງຫຼັງ ອັນນີ້ເບື້ອງໜ້າພີ່ນ້ອງນະ. ເບື້ອງໜ້າກໍຈະຊິແຕກຕ່າງກັນ. ດຽວໃສ່ເລີຍ. ອັນນີ້ເປັນເບື້ອງໜ້າເດີພີ່ນ້ອງເນາະ ນີ້ເບື້ອງໜ້າ ເອົາເບື້ອງຫຼັງຍັງບໍ່ທັນໄດ້ຕິດ. ນີ້ ດ້ານໜ້າ ດ້ານຫຼັງ ກໍປະມານນັ້ນພີ່ນ້ອງເອີຍ ມີດ້ານໜ້າດ້ານຫຼັງ. ແຕ່ລະເທື່ອມາກິນຟຣີກາເຟເພິ່ນ ແຕ່ກາເຟນີ້ຟຣີ ແຕ່ວ່າອາຫານນີ້ສຳລັບບ່າວໂກ້ແມ່ນວ່າບໍ່ໄດ້ຟຣີ ຈ່າຍເງິນ. ນີ້ກໍປະມານນີ້ພີ່ນ້ອງນະ ທີ່ຕິດສະຕິກເກີໄວ້ ຍັງເບື້ອງໜ້າ ນີ້ເບື້ອງຫຼັງນະພີ່ນ້ອງນະ ຕິດສະຕິກເກີໄວ້. ດຽວເຮົາເບິ່ງຕອນທີ່ເຮົາບົດ ແລ້ວກໍເຮົາລີດເລີຍເນາະພີ່ນ້ອງເນາະ. ມາ ບາດນີ້ພີ່ນ້ອງເອີຍ ຊິເອົາກາເຟບົດ ມີບົດແດ່ ແລ້ວກະມີບໍ່ໄດ້ບົດແດ່ເນາະພີ່ນ້ອງເນາະ. ນີ້ກາເຟ ໄຂອອກມານີ້ຫອມກຸຍເລີຍພີ່ນ້ອງ ຫອມຈັງເລີຍ. ນີ້ກາເຟ ອຸ້ຍ ບໍ່ໄດ້ຊຸມມືຊ້ຳ ຫອມ ຫອມ ຫອມໂຈດໆເລີຍ. ກຽມບົດໃສ່ນີ້ເນາະພີ່ນ້ອງເນາະ. ປະມານນີ້ພີ່ນ້ອງນະ ຕັກແລ້ວກະບົດໃສ່ ແລ້ວກະຊິໃສ່ກະຖົງແດ່ທີ່ບ່າວໂກ້ຫາຍໄວ້. ບົດຈັກໜ້ອຍເອົາ ຈັກໃຫຍ່ບໍ່ໄດ້ບົດ ເອົາຈັກໜ້ອຍເນາະພີ່ນ້ອງເນາະ. ທີແລກກໍຄິດວ່າຊິໃສ່ຈັກໃຫຍ່ ແຕ່ວ່າເພິ່ນວ່າເອົາຈັກໜ້ອຍເອົາກໍໄດ້. ມາ ບັດນີ້ຊິຫາຍທີ່ຖົງທີ່ວ່າບໍ່ບົດກໍໄດ້ ເພິ່ນວ່າພີ່ນ້ອງເນາະ. ບໍ່ບົດກໍໄດ້ ຫາຍໃສ່ອັນນີ້ເລີຍ. 250 ກຣາມ. ໂອ້ ຫາຍເປັນເມັດນີ້ແນ່ພີ່ນ້ອງ ເຫັນບໍ່? ຕຳຈັ່ງຊີ້ເລີຍ. ໂອເຄ ຊິຫາຍໄວ້ຈັ່ງຊີ້ພີ່ນ້ອງເນາະ ຫາຍເປັນເມັດນີ້ເລີຍ 250 ກຣາມ. ໂຕນີ້ກໍກຳລັງບົດຢູ່ນີ້ ບົດໃຫ້ແລ້ວ ແລ້ວບົດກໍຈຶ່ງຫາຍໃສ່ຖົງ ຫາຍຈາກຖົງແລ້ວກໍມາລີດ ລີດກໍຈຶ່ງອອກໄປຂາຍເນາະພີ່ນ້ອງເນາະ. ນີ້ເປັນກາແຟທີ່ເປັນເມັດເນາະພີ່ນ້ອງເນາະ ເປັນເມັດ ກໍຊິລີດຖົງໄວ້ຈັ່ງຊີ້ເລີຍພີ່ນ້ອງເນາະ. ໂຕເມັດກັບໂຕບົດກະນ້ຳໜັກກະສ່ຳກັນພີ່ນ້ອງເນາະ. ນີ້ກະເປັນສອງເບື້ອງເລີຍພີ່ນ້ອງເອີຍເນາະ ລີດເບື້ອງໜຶ່ງກັບເບື້ອງໜຶ່ງ. ຮຽບຮ້ອຍ ນີ້ ປະມານນັ້ນພີ່ນ້ອງນະ ປະມານນີ້. ກໍຕ້ອງຈັດສົ່ງໃຫ້. ບັດແລ້ວຊື້ເອົາໄປກໍມີແຕ່ວ່າ ເພາະວ່າເຮົາລີດຢູ່ເທິງເນາະ ມີແຕ່ໄປແລ້ວຈີກໄປເລີຍນີ້ພີ່ນ້ອງ ໝ່ອງຈີກນີ້ ໝ່ອງຈີກ ຈີກລົງລຸ່ມ ແລ້ວກະຈີກ ແກະບໍ່ເບິດກໍສາມາດໜີບໄປຄືນເນາະພີ່ນ້ອງເນາະ ໜີບໄປຄືນນີ້ ຕາມນີ້ນີ້ ແກະໄປແຕ່ໆ ຫຼັງຈາກນີ້ຈຶ່ງນຳເອົາໄປຂາຍເນາະພີ່ນ້ອງເນາະ ໄປໂຊໜ້າຮ້ານໄວ້ພີ່ນ້ອງເອີຍເນາະ. ກໍປະມານນີ້ພີ່ນ້ອງເນາະ ທາງບ່າວໂກ ຫຼືວ່າຜູ້ໃດຢາກສົນໃຈ ກໍສາມາດຕິດຕໍ່ທາງບ່າວໂກໄດ້ເນາະພີ່ນ້ອງເນາະ ຫຼືວ່າຕິດຕໍ່ທາງຮ້ານເພິ່ນໂດຍຕົງກໍໄດ້ພີ່ນ້ອງນະ ມີເບີໄວ້ຢູ່ ສາມາດຕິດຕໍ່ເພິ່ນໄດ້ພີ່ນ້ອງເນາະ ຖາມເບີໂດຍຕົງນີ້ພີ່ນ້ອງ ນີ້ 020 9251 7316 ເນາະພີ່ນ້ອງເນາະ ກໍສາມາດຕິດຕໍ່ເພິ່ນທາງ WhatsApp ໄດ້ເນາະພີ່ນ້ອງເນາະ. ບັດນີ້ຜູ້ໃດ ຫຼືວ່າຊິຕິດຕໍ່ທາງບ່າວໂກໂດຍຕົງກໍໄດ້ເນາະພີ່ນ້ອງເນາະ. ດຽວບ່າວໂກຈົບຄລິບກ່ອນເນາະພີ່ນ້ອງເນາະ ຫຼັງຈາກນີ້ກໍຊິໄປພຸ້ນແຫຼະ ບ້ານນ້ອງນ້ອຍພຸ້ນແຫຼະພີ່ນ້ອງເນາະ. ກໍອວຍພອນໃຫ້ຜູ້ໃຫຍ່ທຸກທ່ານ ຈົ່ງມີແຕ່ຄວາມສຸກຄວາມຈະເລີນເນາະ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ດັ່ງສົມປາດຖະໜາ ໄປໃສມາໃສໃຫ້ມີແຕ່ຄົນຮັກຄົນຫອມ ຄົນຮັກຄົນແພງເດີ ທາງຜູ້ໃຫຍ່ເພິ່ນເນາະ. ບັດນີ້ກໍບ່າວໂກຂໍຕົວລາໄປກ່ອນເນາະພີ່ນ້ອງເນາະ ກໍຢ່າລືມຝາກກົດໄລກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວໂກເຮັດຄລິບຕໍ່ໆໄປເດີພີ່ນ້ອງເດີ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ ແລ້ວເຈີກັນ EP ໜ້າ ຫຼືວ່າຄລິບຕໍ່ໄປເນາະພີ່ນ້ອງເນາະ. ບາຍບາຍ.